ໃນວັນທີ 8 ພຶດສະພາ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ມີພິທີມອບຮັບອຸປະກອນຂອງໂຄງການຄວບຄຸມ ແລະ ຕ້ານການລະບາດຂອງພະຍາດສັດໃຫຍ່ ໂດຍການມອບຂອງທ່ານ ສີສະຫວາດ ຫອມມາລາ ຜູ້ປະສານງານ ແລະ ຫົວໜ້າສາຂາບໍລິສັດລວມສູນຜະລິດຕະພັນສິນຄ້າກະສິກຳລາວ ແລະ ຂົນສົ່ງສາກົນຈຳກັດ. ຮັບໂດຍທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີບັນດາຄະນະນຳພະນັກງານຂະແໜງກະສິກຳ, ສັດຕະວະແພດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສີສະຫວາດ ຫອມມາລາ ໄດ້ກ່າວວ່າ ອຸປະກອນທີ່ໄດ້ມອບໃນຄັ້ງນີ້ປະກອບມີ ຕູ້ແຊ່ນ້ອຍສີ່ໜ່ວຍ, ກ່ອງເກັບອຸນຫະພູມ 12 ກ່ອງ, ປ້າຍຫູງົວແປດແກັດ, ປ້າຍຫູແບ້ໜຶ່ງແກັດ, ຄີມໜີບຫູໂອໂຕ້ໜຶ່ງແກັດ, ຄີມໜີບຫູແປດອັນ, ຄີມຂີດເຂັມ 40 ອັນ, ສະແລັງສັກຢາໃຫຍ່ 96 ອັນ, ສະແລັງສັກຢາ 5 ຊີຊີ ສີ່ກັບ, ເຂັມ 12 ມີ 120 ກັບ, ເຂັມ 16 ມີ 120 ກັບ, ເຂັມ 20 ມີ 120 ກັບ, ກ່ອງຂ້າເຊື້ອອາລູມີນຽມ 40 ກ່ອງ, ຖົງມືສີ່ກັບ ແລະ ວັດຖຸຈຳເປັນອື່ນໆ ເພື່ອນຳໃຊ້ໃນວຽກງານປ້ອງກັນ, ຄວບຄຸມ ແລະ ຕ້ານການລະບາດຂອງພະຍາດສັດໃຫຍ່ໃຫ້ມີປະສິດທິຜົນ. ການມອບຮັບອຸປະກອນໃນຄັ້ງນີ້ ຖືເປັນການປະກອບສ່ວນສຳຄັນໃນການຍົກສູງຄວາມພ້ອມໃຫ້ແກ່ພາກສ່ວນກ່ຽວຂ້ອງໃນການຮັບມື ແລະ ຄວບຄຸມການລະບາດຂອງພະຍາດສັດບໍ່ໃຫ້ແຜ່ລາມຢ່າງກວ້າງຂວາງ, ຊຶ່ງຈະຊ່ວຍປົກປັກຮັກສາສັດລ້ຽງຂອງປະຊາຊົນ ແລະ ສົ່ງເສີມການຜະລິດສັດລ້ຽງໃຫ້ມີຄວາມໝັ້ນຄົງ. ທ່ານ ສີສະຫວາດ ຫອມມາລາ ຜູ້ປະສານງານ ແລະ ຫົວໜ້າສາຂາບໍລິສັດລວມສູນຜະລິດຕະພັນສິນຄ້າກະສິກຳລາວ ແລະ ຂົນສົ່ງສາກົນຈຳກັດ ໄດ້ໃຫ້ຮູ້ຕື່ມອີກວ່າ ແຜນການໃນປີຕໍ່ໜ້າຈະສືບຕໍ່ສັກຢາກັນພະຍາດສັດໃຫຍ່ປະເພດງົວໃຫ້ໄດ້ 3 ລ້ານເຂັມ, ຄວາຍ 2 ລ້ານເຂັມ ແລະ ແບ້ 4 ແສນເຂັມ ໃຫ້ບັນດາເມືອງເປົ້າໝາຍຂອງໂຄງການ. ໂອກາດດັ່ງກ່າວ, ທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ສະແດງຄວາມຂອບໃຈມາຍັງໂຄງການທີ່ໄດ້ປະກອບສ່ວນຊ່ວຍເຫຼືອອຸປະກອນຂອງໂຄງການຄວບຄຸມ ແລະ ຕ້ານການລະບາດຂອງພະຍາດສັດໃຫຍ່, ເຊິ່ງເຄື່ອງດັ່ງກ່າວນີ້ແມ່ນຈະໄດ້ນຳໃຊ້ ແລະ ມອບຕໍ່ໃຫ້ບັນດາເມືອງເປົ້າໝາຍໃຫ້ເກີດຜົນປະໂຫຍດສູງສຸດ.